ໄດ້ມີພິທີປະກາດແຕ່ງຕັ້ງອະທິການບໍດີ, ຄະນະບໍດີຂອງມະຫາວິທະຍາໄລແຫ່ງຊາດ, ເຊິ່ງໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 9 ພຶດສະພາ 2025 ນີ້. ໂດຍການເຂົ້າຮ່ວມ ແລະ ເປັນປະທານຂອງຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ວ່າການອະທິການບໍດີມະຫາວິທະຍາໄລແຫ່ງຊາດ, ມີຜູ້ຕາງໜ້າຈາກຄະນະນຳກະຊວງ, ຮອງອະທິການບໍດີ, ຄະນະບໍດີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ທົງສັກ ກົມມະເມືອງ ຮອງຫົວໜ້າກົມຄຸ້ມຄອງພະນັກງານ ແລະ ຄະນະຈັດຕັ້ງສູນກາງພັກ ໄດ້ໃຫ້ກຽດຜ່ານດຳລັດວ່າດ້ວຍການແຕ່ງຕັ້ງອະທິການບໍດີ ແລະ ຄະນະບໍດີຂອງມະຫາວິທະຍາໄລແຫ່ງຊາດ ຕາມດຳລັດເລກທີ 252 ແລະ 253/ນຍ ຄື ນາຍົກລັດຖະມົນຕີໄດ້ອອກດຳລັດແຕ່ງຕັ້ງສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ວ່າການອະທິການບໍດີ ເປັນອະທິການບໍດີມະຫາວິທະຍາໄລແຫ່ງຊາດ, ແຕ່ງຕັ້ງທ່ານ ສີທອງ ທອງມະນີວົງ ເປັນຄະນະບໍດີຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດ. ໃນໂອກາດດຽວກັນນີ້, ທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ໄດ້ມີຄຳເຫັນວ່າ ການແຕ່ງຕັ້ງໜ້າທີ່ໃນຄັ້ງນີ້ແມ່ນກົດເກນຂອງພັກເຮົາ ໃນການສັບຊ້ອນຈັດວາງພະນັກງານນຳພາ ແລະ ຄຸ້ມຄອງໃຫ້ສອດຄ່ອງກັບໜ້າທີ່ວຽກງານວິຊາສະເພາະ ກໍຄື ຄວາມຮຽກຮ້ອງຕ້ອງການຂອງການພັດທະນາຂະແໜງການສຶກສາໃຫ້ຫຼາຍຂຶ້ນ. ເພື່ອໃຫ້ສຳເລັດໜ້າທີ່ໃນການຈັດຕັ້ງມອບໝາຍໃຫ້ນັ້ນ, ໜຶ່ງໃນປັດໄຈຕັດສິນກວ່າໝູ່ແມ່ນຄວາມສາມັກຄີ, ເພາະເປັນໃຈກາງໃນການພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ມີວິຊາຊີບ, ມີສຸຂະພາບພະລານາໄມ, ມີຄວາມສີວິໄລທາງດ້ານຈິດໃຈ, ມີນ້ຳໃຈຮັກເຊື້ອແພງຊາດ, ຮັກລະບອບປະຊາທິປະໄຕປະຊາຊົນ, ເພື່ອສະໜອງຄວາມຮຽກຮ້ອງຕ້ອງການຂອງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.